ເອົາ ສະບາຍດີໝູ່ຄູ່ເນາະ ທາງເຟສບຸກ ແລະ ຢູທູບທຸກທ່ານ. ອັນນີ້ເປັນຄລິບທີ່ເຮົາຈະມາລອງໃຊ້ງານໂຕຫົວທີ່ວ່າເຮົາຕໍ່ເນາະ ໄວ້ດູດນ້ຳຜ່ານຈາກຈັກຕັດຫຍ້າເຮົາເນາະ. ກ່ອນຊິໄປທົດລອງນຳກັນ ແມ່ນຝາກໝູ່ຄູ່ກົດໄລກົດແຊຊ່ອງຂອງພວກເຮົາເນາະ. ຖ້າພ້ອມແລ້ວເຮົາກໍມາເບິ່ງກັນເລີຍເນາະ. ນີ້ເນາະ ຫົວທີ່ເຮົາຕໍ່ໄວ້ ເຮົາຕໍ່ໃສ່ສາຍຢາງເນາະ ກໍຊິມາສູບໜອງປາໂຕນີ້ ໜອງນ້ອຍຫຼັງບ້ານເນາະ. ເອົາລອງເບິ່ງເນາະ ວ່າຊິເປັນຈັ່ງໃດເນາະ ວ່າຊິແຮງຫຼືບໍ່ແຮງເນາະ. ເຮົາຕໍ່ຈາກຫົວນີ້ແລ້ວ ເຮົາກໍເອົາມາທົດສອບເລີຍເນາະ. ຕິດແລ້ວ ເຮົາເບິ່ງນຳກັນເນາະ ວ່າມັນຊິແຮງຫຼືບໍ່. ດຽວຂ້າພະເຈົ້າຊິເລັ່ງອັນນີ້ ແລ້ວກໍຊິຂຶ້ນໄປຈັບເບິ່ງສາຍຢາງເນາະ. ເອົາຄວາມແຮງຂອງນ້ຳເນາະ. ອັນນີ້ເຮົາເລັ່ງບໍ່ຈັບ ອັນນີ້ເຮົາເລັ່ງທຳມະດາ. ດຽວເອົາຊິງພາໄປເບິ່ງໃກ້ໆເລີຍ. ເອົາເບິ່ງໃກ້ໆເນາະ ວ່າຄວາມແຮງເປັນຈັ່ງໃດ. ອັນນີ້ເຮົາບໍ່ເລັ່ງ ເລັ່ງບໍ່ຈ້ຳປານໃດເນາະ ເລັ່ງທຳມະດາ. ອັນນີ້ແມ່ນໜອງປາຫຼັງບ້ານ ໜອງນ້ອຍໆທີ່ເຮົາປ່ອຍປາດຸກໄວ້. ນີ້ຄວາມແຮງມັນປະມານນັ້ນແຫຼະ. ເຮົາໃຊ້ຈັກຕັດຫຍ້າເນາະ ເຮັດ ເພື່ອຈະສູບໜອງນີ້ເນາະ. ເຮົາທົດສອບກັນເບິ່ງ ບັດນ້ຳແຫ້ງ ໝໍ່ໆຊິແຫ້ງ ເຮົາຊິຖ່າຍໃຫ້ເບິ່ງອີກບາດໜຶ່ງ ວ່າຊິເປັນແນວໃດເນາະ. ວ່າຈັ່ງໃດກໍຝາກໝູ່ຄູ່ກົດໄລກົດແຊ ກົດຕິດຕາມຊ່ອງໃຫ້ພວກເຮົາແດ່ເນາະ. ອັນນີ້ແມ່ນລ່າສຸດແລ້ວເນາະ ນ້ຳກໍເລີ່ມແຫ້ງແດ່ລະ. ເຮົາດູດໄດ້ໄປໄດ້ໄລຍະໜຶ່ງ ນ້ຳກໍເລີ່ມບົກລົງ ແຫ້ງລົງແລ້ວ. ໃຊ້ຫົວຕໍ່ທີ່ເຮົາຊື້ມາແລ້ວເນາະ ດູດເນາະ ຫົວຕໍ່ດູດໃສ່ ຕໍ່ກັບຈັກຕັດຫຍ້າແລ້ວກໍດູດນີ້ ມັນກໍເລີ່ມແຫ້ງແລ້ວນີ້ ເລີ່ມແຫ້ງແລ້ວເນາະ. ອົດໃຈລໍອີກໜ້ອຍໜຶ່ງກໍແລ້ວເນາະ. ແຕ່ວ່າປານີ້ຊິມີບໍ່ກໍຍັງບໍ່ຮູ້ ເຫັນມັນບ່ອນເບາະໆແບະໆຢູ່ ແຕ່ວ່າມັນເປັນໜອງນ້ອຍໆຢູ່ຫຼັງອັນນັ້ນຊື່ໆເນາະ. ນີ້ເນາະ ໃກ້ຊິແຫ້ງແລ້ວ. ປານນີ້ຫຍັງລົງມາໂລດ. ນ້ຳມັນບໍ່ເບິດເລີຍ ເອົາມືຫັ້ນນະ ຫົມຫັ້ນນະ. ຈັບອອກນະ ເກົ່າ ຈັບເປັນ. ໂຕນີ້ ປາດຸກອັນນີ້ມັນກິນກັນເດ້ ກໍຄືກົບເຈົ້າຫັ້ນລະ. ໂອ້ ດີເດ້ ດີໃຈ. ຈະເອົາປານິນ ແລ້ວເອົາແຕ່ປານິນ ບໍ່ຕ້ອງເອົາອັນນັ້ນ ບໍ່ຕ້ອງເອົາປາເດັກໃສ່ ແລ້ວກໍມັນກິນ ປານິນມັນຈະບໍ່ກິນ. ໝູກັບໝູກໍກິນກັນບໍ່ໄດ້ຫວາ? ແລ້ວແຕ່ ແລ້ວແຕ່ອັນນັ້ນນະ ກິນກັນນະ ແລ້ວແຕ່ຜູ້ຢາກ. ເອີ ເຂົາຈະໄປຮູ້ເຈົ້າ. ມາແມ່ນະ ໂຄດກິນບອກເບິດລະ. ເອົ້າ ກໍຄືຂ້ອຍເວົ້າຫັ້ນລະ ເບິດແລ້ວ. ອັນນີ້ຄືຜົນງານຂອງຕົວຫົວສູບນ້ຳທີ່ເຮົາຕໍ່ຈາກອັນນ່າ ຈັກຕັດຫຍ້າເນາະ ກໍສາມາດດູດແຫ້ງໄດ້ພາຍໃນບໍ່ດົນເນາະ ປະມານ 3-4 ນາທີກໍແຫ້ງເນາະ. ນີ້ ງົມໃນປ່າມານີ້ເນາະ. ເອົາ ສຳລັບຄລິບນີ້ກໍຄືຊິຈົບແຕ່ສ່ຳນີ້ແຫຼະ. ອັນນີ້ເຮົາມາຣີວິວກ່ຽວກັບຫົວນີ້ເນາະ ວ່າມັນໃຊ້ງານໄດ້ດີສ່ຳໃດ ວ່າຖືວ່າໂອເຄຢູ່ ກໍດູດໄດ້ໜອງນ້ອຍໆນີ້ ຖືວ່າດູດໄດ້ສະບາຍເລີຍ. ສຳລັບຜູ້ໃດທີ່ວ່າຮັບຊົມມາຮອດໃນຈຸດນີ້ ກໍຖືວ່າຄລິບເຮົາໄດ້ຈົບລົງແລ້ວເນາະ. ຂໍຂອບໃຈໝູ່ຄູ່ທີ່ຕິດຕາມ ຫຼືວ່າຮັບຊົມມາຈົນຮອດວິນາທີສຸດທ້າຍເນາະ. ເອົາ ຂໍຂອບໃຈ.